ໄປໃສມາ? ໄປຫຼິ້ນເຮືອນໝູ່ມາ. ຈະໄປຫຼິ້ນໃສກໍຕ້ອງຮູ້ເບິ່ງໂມງເບິ່ງເວລາແດ່. ໂດຍ. ເຮີ້ຍ ກີຕາ ຊາວລິນຊາ ພະແລງແລ້ວໄປຊອກຮຽນພາສາອັງກິດ ມັນຈຶ່ງມີປະໂຫຍດຕໍ່ເຈົ້າໃນອະນາຄົດ. ເອີ ຮູ້ແລ້ວນະ. ເອີ ມື້ນີ້ອ້າຍເລີກວຽກຄ່ຳ ດຽວແລງອ້າຍຊິຊື້ອາຫານມາໃຫ້ພວກເຮົາກິນ. ເຈົ້າບໍ່ຕ້ອງອອກໄປຫຼິ້ນຫຼາຍເດີ. ບີ ບີ ຢູ່ບໍ່? ເອີ ເອີ ແອມ ໄປ ໄປສອບ. ຂອບໃຈ. ມຶງໄປໃສມາ? ກູບອກແລ້ວບໍ່ໃຫ້ມຶງອອກໄປຫຼິ້ນຫຼາຍ ໃຫ້ມຶງໄປຊອກຮຽນເພີ່ມ. ຮູ້ບໍ່ວ່າພໍ່ແມ່ຝາກມຶງໄວ້ນຳກູ ແຕ່ກູບໍ່ສາມາດລ້ຽງມຶງໄປໄດ້ຕະຫຼອດຊີວິດ. ມຶງຕ້ອງຕັ້ງໃຈຮຽນເພື່ອອະນາຄົດຂອງມຶງ. ມຶງເຂົ້າໃຈບໍ່? ເປັນຫຍັງເຈົ້າບໍ່ເຂົ້າໃຈຂ້ອຍເລີຍ? ໄດ້ ໄດ້ ໄດ້ວຽກແລ້ວ. ຍັງ ວຽກຍັງຫຼາຍເຕີບ ເຈັບຫົວເລີຍ. ຢ່າໄລ່ໄປນະ ໄປຊອກຫຍັງກິນຮ້ານເຮົາໄປ. ວຽກຍັງບໍ່ທັນແລ້ວເທື່ອ. ໄປນາຜ່ອນຄາຍເດີ. ໄປກໍໄປ. ໄປ ໄປ ໝົດຄອມຍັງໄປ. ສະບາຍດີ ສະບາຍດີ. ມື້ນີ້ຄືມາເຊົ້າແທ້? ພາໝູ່ມາຊອກຫຍັງກິນແດ່. ເອີ ເຊີນ. ເອົາຫຍັງ ອ້າຍກໍໄດ້ຈັກສອງຢ່າງ. ໂດຍ ຖ້າເພິ່ນເດີ. ແລ້ວເປັນບັນຍາກາດຮ້ານເຮົານີ້ພໍໄດ້ບໍ່? ກໍດີ. ເອີ ພໍດີເຮົາມີມືກີຕາມາໃໝ່ ໄປໃຫ້ບໍໂຣແມນຕິກວ່າ ແລ້ວລາວກໍດີດກີຕາເກັ່ງ ລາວກໍເປັນຄົນຫົວໄວອີກ ແບບຂ້ອຍສອນຜູ້ດຽວລາວຈື່ໄດ້ເດ້ ແຕ່ຕອນລາວມາຕອນທຳອິດນີ້ຄືວ່າລາວບໍ່ມີກີຕາ ຂ້ອຍກໍເລີຍກີຕາຂອງຂ້ອຍທີ່ຂ້ອຍຊື້ມາໃຫ້ລາວຢືມກ່ອນນະ. ສະບາຍດີ. ຂ້ອຍຖາມເດັກເສີບ ເຈົ້າແມ່ນເຈົ້າຂອງຮ້ານບໍ່? ໂດຍ ແມ່ນແລ້ວ ມີຫຍັງຊ່ວຍບໍ່? ພໍດີວ່າຂ້ອຍມັກວົງດົນຕີຂອງເຈົ້າຫຼາຍ ຢາກໃຫ້ລາວໄປເສບຢູ່ງານວັນເກີດຂອງຂ້ອຍໄດ້ບໍ່? ໄດ້ຫວາ. ນີ້ແມ່ນນາມບັດຂ້ອຍເດີ. ລາວຈະຕິດຕໍ່ໄປເດີ. ໂດຍ ຂອບໃຈ. ໂດຍ ຂອບໃຈ. ເຮີ້ຍ ດຽວກູກັບກ່ອນເດ້. ກັບໄວແທ້. ເອີ ເຝົ້າກ່ອນນະ ດຽວໃຫ້ ດຽວໄປກ່ອນ. ເອີ ໂຊກດີ.